ບ້ານນາເທົາເດີ ມື້ນີ້ເປັນມື້ທີສາມແລ້ວເນາະ ແປວ່າທຶນສົມທົບຂອງພໍ່ແມ່ປະຊາຊົນ ແລ້ວກະບ້ານເນາະ ບ້ານນາເທົາ ເມືອງແມດ ແຂວງວຽງຈັນ. ມູນຄ່າເທົ່າໃດກໍ 90 ລ້ານຫວາ? ມູນຄ່າເທົ່າໃດ? 250 250 ລ້ານຫວາ? ມູນຄ່າ 250 ລ້ານວ່າຊັ້ນ. ແຮງງານປະຊາຊົນ. ອັນນີ້ໜ່ວຍງານວິຊາການວ່າຊັ້ນ ໜ່ວຍງານວິຊາການ. ຟາກນີ້ເປັນໜ່ວຍງານກິນງາມວ່າຊັ້ນເພິ່ນວ່າ. ຈັບໂຊນ ງາມເດີນີ້ ໂຄງການເຮັດນ້ຳປະປາ ຫຼືວ່າບ້ານອັນນາເທົາ ບ້ານນາເທົາເດີ ມື້ນີ້ເປັນມື້ທີສາມແລ້ວເນາະ ແປວ່າທຶນສົມທົບຂອງພໍ່ແມ່ປະຊາຊົນ ແລ້ວກະບ້ານເນາະ ບ້ານນາເທົາ ເມືອງແມດ ແຂວງວຽງຈັນ.